ສະບາຍດີ ດຽວນີ້ກະ 7 ໂມງຕອນເຊົ້າ ເຮົາກະຢູ່ແຖວຄຳຂອງ ໄດ້ມາເຊົ່າໂຮງແຮມຢູ່ນີ້. ດຽວນີ້ເຮົາກະຊິໄດ້ຍ່າງອອກໄປວັດ ເພາະວ່າມື້ນີ້ເພິ່ນກະມີລາຍການອອກພັນສາ. ອັນນີ້ກະຊິເປັນນ້ຳພຸພາກເຮົາ. ສະບາຍດີ. ສະບາຍດີ. ໃຈ ຮະ? ໂຊກດີ ໂຊກດີ. ເຮັດຫຍັງ? ຂໍທານເງິນ. ຂໍທານເງິນ? ໂດຍ. ໂອ້ ໄປຊື້ເຂົ້າກິນ. ໄປຊື້ເຂົ້າກິນ? ເອີ. ໂອ້ ໄປຊື້ເຂົ້າ ບໍ່ໄດ້ຊື້ເຂົ້າກິນຄືນະບ່າວເອີຍ. ໂອ້ ແມ່ຕູ້ ບ້ານຢູ່ໃສແມ່ຕູ້? ບ້ານຢູ່ບ້ານຫ້ອມ. ບ້ານຫ້ອມ? ເອີ. ໄກວ່າຈາກນີ້? ໂອ້ ກະກິນໄອໂມ. ກິນໄອໂມ. ເຈົ້າຊື່ອັນ ເຈົ້າມາຈັ່ງໃດຊັ້ນນະ? ເອີ ກະຂໍນຳລົດເຂົາເຈົ້າມາ. ຂໍນຳລົດເຂົາເຈົ້າມາ. ໂອ້ ເຈົ້າກິນເຂົ້າກິນນ້ຳແລ້ວບໍ່? ກະບໍ່ທັນໄດ້ກິນ. ຍັງບໍ່ໄດ້ກິນເຂົ້າເຊົ້າ. ເອີ ກະເຕັ້ນກໍຊິມາຂໍ ເຕັ້ນກໍຊິຂໍນຳເຈົ້າ. ໂອ້ ພໍໄດ້ຊື້ກິນຊື້ຢາກ. ພໍໄດ້ກິນຊື້ຢາກເນາະ. ໂດຍ. ໂອ້ ຜູ້ເຖົ້າ ມັນບໍ່ ເຮົາໃຫ້ເຈົ້າ ມັນບໍ່ມີຜູ້ລ້ຽງ ຂະແໜງບຸນຄ້ຳນຳສູ່ ໃຫ້ໂຊກໃຫ້ໝານເດີ ຟ້າໃໝ່ປີໃໝ່ອອກກັນພັນສາ ໃຫ້ລ່ຳໃຫ້ລວຍ ສາທຸ ຮັ່ງໃຫ້ມີ ຂອບມຸກຂອບໃຈຫຼາຍໆ ທານໃຫ້ຜູ້ເຖົ້າກິນ ໂຊກດີ ຜູ້ດີກໍຊິໄປຊື້ຢູ່ແກ່ທາດຝຸ່ນຫັ້ນ. ໂອ້ ທັງແກ່ທາດຝຸ່ນ ຊິ ອັນນ່າ ເຂົາເຈົ້າຂາຍອັນນ່າ 5000 ອັນນັ້ນຂາຍຫັ້ນກະ 6000 ກີບ. ໂອ້ ໄຂ່ອັນ ໄຂ່ເປັດນະ. ເອີ ໄຂ່ເປັດ ແລ້ວວັນນີ້ເຂົ້າກະ 5000 ແລ້ວກະເມືອວັນນັ້ນນະ. ເມືອເນາະ. ເອົາ ຂອບໃຈຫຼາຍໆ ໂຊກດີເດີ ມາທ່ຽວນະ. ໂອເຄ ແມ່ຕູ້ຄືກັນ. ເອົາ ໂຊກດີ ໂຊກດີ. ໂອ້ ເພິ່ນຍ່າງເລາະ. ບັດນີ້ເຮົາກະຊິໄດ້ຍ່າງອອກໄປແຖວວັດພຸ້ນເນາະ. ອັນນີ້ກະຊິເປັນນ້ຳພຸພາກ. ຢູ່ແຖວນີ້ເຮົາກໍບໍ່ຮູ້ວ່າເປັນບ້ານອີ່ຫຍັງ. ເມື່ອຄືນນີ້ພວກເຮົາກໍໄດ້ອອກມາຍ່າງຫຼິ້ນແຖວຄຳຂອງ ຍ່າງເລາະກິນເຂົ້າກິນນ້ຳເນາະ. ໂອ້ ນີ້ເພິ່ນກໍຊິຕຽມອອກໄປໃສ່ບາດຢູ່ວັດ. ມີຮອດຕ່າງປະເທດເນາະ ເພິ່ນກໍຊິໄດ້ໄປຕັກບາດຄືກັນ. ໂຮເທວພວກນີ້ງາມເວີຍ ພົງສະຫວາດບູຕິກ. ອັນນີ້ຊິເປັນວັດຫຍັງນໍໂຕນີ້? ຮະ ເຮົາຊິຍ່າງເລາະຈັກໜ້ອຍເນາະ. ວັດນີ້ກໍບໍ່ໃຫຍ່ປານໃດ. ສະບາຍດີ. ອັນນີ້ວັດອີ່ຫຍັງເນາະ? ວັດໄຊຍືນ. ຮະ? ວັດໄຊຍືນ. ວັດໄຊຍືນ. ອັນບ້ານເດ ບ້ານອີ່ຫຍັງອັນນີ້? ບ້ານໄຊຍືນແລ້ວເນາະ. ບ້ານໄຊຍືນ. ບ້ານໄຊຍືນ. ຊຽງຍືນ. ວັດຊຽງຍືນ ບ້ານຊຽງຍືນ. ໂອ້ ວັດຊຽງຍືນ ຢູ່ບ້ານຊຽງຍືນ. ອັນນີ້ເພິ່ນບໍລິຈາກອີ່ຫຍັງອັນນີ້? ໂອ້ ຕູ້ບໍລິຈາກ ຍັງບໍ່ທັນໄດ້ຕູ້ມາ. ໂອ້ ອັນນີ້ເດ ແມ່ນຫຍັງອັນນີ້? ເງິນແສນຕົວຕູ້ຫັ້ນແຫຼະ ແຕ່ຕູ້ຍັງບໍ່ທັນເອົາມາ. ໂອ້ ແປວ່າຄົນມາບໍລິຈາກຫຍັງຫັ້ນເນາະ. ໂອ້ ໂອເຄ. ບໍລິຈາກເຂົ້າຫ້ອງນ້ຳອີ່ຫຍັງກໍໄດ້ ແຕ່ ເຮັດບຸນນຳກັນ. ບ້ານຊຽງຍືນ. ວັດຊຽງຍືນ. ຊຽງຍືນ. ແມ່ນ. ໂອ້ ກັບວັດບໍ່ໃຫຍ່ປານໃດເນາະ. ແມ່ນ. ເຂົາກໍໄປຕັກບາດໄປເບິ່ງນັ້ນ. ໂອ້ ໄປກໍມີເຂົາຕັກບາດໃຫ້ກິນ. ເອີ ຫາກວ່ານັ້ນວະ ຫາກກໍແຕກວະ. ໂອເຄ ຂອບໃຈເດີ. ເລື່ອງນະວະ ເປັນບ້ານຕົ້ມ ຫ່ວງຍາວຢູ່ວະ. ວັດຊຽງຍືນ ຢູ່ບ້ານຊຽງຍືນ ເພິ່ນວ່າ. ອີກຈັກໜ້ອຍເພິ່ນກໍຊິເລີ່ມຕັກບາດເນາະ. ໂອ້ ດຽວເຮົາມາເບິ່ງ. ສະບາຍດີ. ດຽວນີ້ກໍຍັງເຊົ້າຢູ່ເນາະ ຄົນມາບໍ່ທັນຫຼາຍ. ອັນນີ້ກໍຊິເປັນວິທີເພິ່ນຕັກບາດຢູ່ວັດຊຽງຍືນ. ອອກມາເບິ່ງນອກທາງພີ້. ອັນນີ້ກໍຊິເປັນຮ້ານຂາຍຂອງຢູ່ຂອງກິນ ແລ້ວກະເພິ່ນຕັ້ງບູດສຳລັບບຸນອອກພັນສາ. ດຽວນີ້ຕອນເຊົ້າເພິ່ນຍັງບໍ່ທັນເປີດ. ຕອນສວຍຕອນແລງກະຊິມີຄົນອອກມາຫຼາຍ. ໂອ້ ອັນນີ້ຊິເປັນວັດຈັນທະບູລີເທມໂປ. ອັນນີ້ກະຊິເປັນບ້ານວັດຈັນ. ນີ້ເຮົາບໍ່ເຄີຍເຂົ້າມາທາງໃນວັດນີ້ເນາະ, ຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເລີຍວ່າທາງໃນວັດນີ້ເປັນແບບໃດ. ໂອ້ ທາງໃນນີ້ກໍງາມ. ຜູ້ໃດເຂົ້າມາເບິ່ງວິດີໂອນີ້ກໍຂໍໃຫ້ ຂໍໃຫ້ໄດ້ບຸນນຳກັນ ຂໍໃຫ້ຢູ່ດີມີແຮງເບິດທຸກຄົນເດີ. ທຳມະດາເຮົາໄປຫຼາຍບ່ອນ ເຮົາກະຊິບໍ່ຮູ້ວ່າເປັນບ້ານຫຍັງ ວັດຫຍັງ ທຳມະດາເຮົາບໍ່ຮູ້ເນາະ ຄັນເພິ່ນຂຽນເປັນພາສາລາວ. ຫາກແຕ່ວ່າວັດນີ້ເພິ່ນຂຽນເປັນພາສາອັງກິດ ແລ້ວກະພາສາລາວນຳ. ເຮົາສ່ວນຫຼາຍກະມີແຕ່ອາໄສອ່ານພາສາອັງກິດ. ດຽວນີ້ຕອນເຊົ້າ ຫຼາຍຄົນເພິ່ນກະຍັງຫຼັບຍັງນອນຢູ່. ບ່ອນເອເຣຍນີ້ມີຕ່າງປະເທດຫຼາຍເນາະ ເພິ່ນມາເຊົ່າໂຮເທວຢູ່ນີ້. ອັນນີ້ກະຊິເປັນບ່ອນທີ່ເຮົາມາເຊົ່າໂຮເທວຢູ່. ມາເຈີອີກແລ້ວ ໂຮງແຮມສາລານາ. ອັນນີ້ກະຊິເປັນ ເປັນວັດນີ້ ປົງຕື້ເທມໂປ. ເຮົາຊິເຂົ້າຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວັດອົງຕື້ເປັນແບບໃດ. ປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໝັ້ນຍືນ ໝັ້ນຍືນເດີແມ່ເດີ. ຢູ່ດີມີແຮງ ຄຳນຳສູ່ ຕິດຕ້ອຍຫ້ອຍຕາມມາດ້ວຍຄອບຄົວ ຄຸນໂຍມພໍ່ອອກຫຍັງ ພໍ່ອອກສັກ ມາຈາກບ້ານເດ້ ໜອງທາເໜືອຄືກັນເນາະ. ໂມທະນາຕໍ່ຍອດມາດ້ວຍອີກບໍ່ 200,000 ຄືກັນນະ. ສາທຸ ບຸນຄຳນຳສູ່ເດີ ບອກເດີ ຢູ່ດີມີແຮງ. ແລ້ວກໍຕໍ່ມາດ້ວຍໃນທາງສັດທາຄອບຄົວຂອງໂຍມພໍ່ອອກ ເອົາ ຍົກໃສ່ເກົ້າ ເກົ້າໃສ່ຫົວ ເພິ່ນວ່າປາດຖະໜາອະທິຖານ ຕັ້ງ ໂຍມພໍ່ອອກຫຍັງ ຂໍອະນຸຍາດຖາມຊື່ເດີ. ອອກສິງ ໂອ້ ມາແຕ່ກຸງເທບມະຫານະຄອນ. ໂອ້ ເພິ່ນມາຮ່ວມໂມທະນານຳ ເປັນຈຳນວນເງິນເທົ່າໃດ ນັບກ່ອນເດີໜ້ອຍໜຶ່ງ 400,000 ກີບກັບອີກຈັກຮ້ອຍບາດນີ້ ອີກ 300 ບາດ ເພິ່ນວ່າ ສາທຸ ອາຍຸ ວັນໂນ ສຸຂັງ ພະລັງເດີ. ໂມທະນາຕໍ່ຍອດມາອີກ 200,000 ກີບ ຖືວ່າໄດ້ຮັບແລ້ວເດີ ສາທຸ ອາ ຮັບພອນເດີ ພະວະອະພິວາທະນະສີລິສານິດຈັງ ວຸດທາປະຈາຍິໂນ ຈັດຕາໂລທຳມາ ວັດທັນຕິ ອາຍຸວັນໂນສຸຂັງພະລັງ ເອົາ ສາທຸ ເປັນສິດທີ່ດີຂອງຄູ ເປັນລູກທີ່ດີຂອງພໍ່ຂອງແມ່ ເປັນສິດທີ່ດີຂອງຄູບາອາຈານເດີ ແມ່ນວ່າຊິຮຽນຢູ່ຊັ້ນປະຖົມ ມັດທະຍົມ ມ.ປາຍ ກໍເປັນເຍົາວະຊົນຂອງຊາດ ເພິ່ນວ່າ ເປັນຜູ້ສະຫຼາດ ຄອບຄູມາທານສາກສ່ວນບຸນເນາະ ໃຫ້ກັບຄອບຄົວຂອງແມ່ອອກຫຍັງ ໂຍມແມ່ອອກ ເພັດປະເສີດ ຫຼັກຄຳແກ້ວ ຕໍ່ຍອດມາອີກເທົ່າໃດແມ່ 500,000 ກີບ ສາທຸ ເລກ 5 ແລ້ວກໍເລກ 0 ຫຼາຍໂຕຢູ່ເນາະ ສາທຸ ຢູ່ດີມີແຮງເດີ ບຸນຄຳນຳສູ່ເດີແມ່ເດີ ຖ້າໃສ່ບາດ ແລ້ວກະຮັບພອນຢາດນ້ຳເປັນອັນຈົບພິທີ. ໂອ້ ທາງທີ່ເພິ່ນກະ ແລ້ວກະຕິດຕໍ່ໃຫ້ຕາມມາດ້ວຍ ໃສ່ທາງສັດທາຄອບຄົວ ເພິ່ນວ່າຂ້າພະເຈົ້າພໍ່ອອກສັກ ແກ້ວສິງ ມີແຕ່ພໍ່ອອກສັກກັບພໍ່ອອກສິງເນາະ ມີແຕ່ຕົວ ສ ມານຳກັນເນາະ ຜູ້ເວົ້າຢູ່ນີ້ກັບພະນຸສິດຕົວ ສ ກັນອີກ. ຂໍອຸທິດສ່ວນບຸນກຸສົນສັງຄະທານໃຫ້ແມ່ອອກບຸນມາເນາະ ພໍ່ແມ່ບຸນມາ ແກ້ວສິງ ພໍ່ອອກທອງຄຳ ຂັນທະບຸດເນາະ ໃຫ້ມາຈັບຮັບເອົາເດີ ແລະເພິ່ນກະມາຖວາຍຄ່ານ້ຳຄ່າໄຟອີກ 100,000 ກີບ ສາທຸ ອາ ຮັບພອນຈາກຄູບາອາຈານເດີ. ພະວະອະພິວາທະນະສີລິສານິດຈັງ ວຸດທາປະຈາຍິໂນ ຈັດຕາໂລທຳມາ ວັດທັນຕິ ອາຍຸວັນໂນສຸຂັງພະລັງ ເອົາ ສາທຸ ຢູ່ດີມີແຮງເດີ ປາດຖະໜາສິ່ງໃດປະການໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກທິດທາງລາທິການ ໝັ້ນຍືນໝັ້ນເຢັນເດີ ຄົນຍາດໂຍມເຮົາ. ພິທີເພິ່ນຕັກບາດຢູ່ໃນວັດອົງຕື້ ເອົາ ຜູ້ຢູ່ທາງລຸ່ມທາງລ່າງ ໃສ່ບາດໄປນຳກະໃສ່ເນາະ ຜູ້ທີ່ເພິ່ນມີທຸລະຕໍ່ ຫຼືວ່າເພິ່ນຟ້າວວຽກຟ້າວງານເພິ່ນຕໍ່ ຫຼືວ່າບາງຄົນຍາດໂຍມຜູ້ທີ່ບໍ່ທັນໃສ່ກະຖ້າຮັບພອນຢາດນ້ຳເພິ່ນກະໄດ້ ດຽວນີ້ຍາມທາງໂຍມແມ່ຫຍັງ ກະຍັງບໍ່ມາໃກ້ໆ ຂະຫຍັບໃຫ້ແດ່ ທາງບອກຊື່ສຽງເຮືອນນາ ຝາກຊື່ຝາກສຽງໄວ້ໃນພະພຸດທະສາສະໜາ ເພິ່ນວ່າເຂົ້າມາພຸດທະບອກກ່ອນສາລາເນາະ ໂຍມແມ່ຫຍັງ ສະບາຍດີ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສານິດຈັງ ວຸດທາປະຈາຍິໂນ ຈັດຕາໂລທຳມາ ວັດທັນຕິ ອາຍຸວັນໂນສຸຂັງພະລັງ. ເຮົາກໍໄດ້ຖ່າຍວັດອົງຕື້ໃຫ້ພີ່ນ້ອງໄດ້ເບິ່ງເນາະ ມີຊ້າງໂຕໃຫຍ່ສອງໂຕຢູ່ທາງໜ້ານີ້. ສາທຸເນາະ ສາທຸທີ່ເຮົາເຮັດນຳກັນນີ້ແຫຼະເນາະ ພໍ່ແມ່ເພິ່ນໄດ້ຊົມທັງຫຼາຍ. ເອົາ ກໍຖືວ່າໃກ້ຊິຮອດເຂົ້າພິທີເນາະ ອົດອີກໜ້ອຍໜຶ່ງເນາະ ລໍຖ້າອີກໜ້ອຍໜຶ່ງ. ສາທຸ ເງິນບາດມາເດີ ພໍ່ກຳພົນເນາະ ຮ່ວມໂມທະນາພໍ່ກຳພົນ ສັງໄພສານ ສາທຸ ອະນຸໂມທະນາບຸນແລ້ວ ໄດ້ເຫັນເງິນບາດປຶບເນາະ ຄູບາຖາມຫາເງິນບາດ ໄດ້ເຫັນປຶບເນາະ 2,000 ບາດ ສາທຸ ອະນຸໂມທະນາສາທຸ ທີ່ຈະເລົ່າທຳ ເພິ່ນກຳລັງ ພໍ່ກຳພົນເດີ ກໍ່ສ້າງ ສັງໄພສານ ອະນຸໂມທະນາ 2,000 ບາດ ສາທຸ ຖ້າເງິນບາດໃຫ້ຈະໄດ້ເປັນຖ້າເດີໂຍມເດີ ຖ້າເງິນໂດລາໃຫ້ຈະໄດ້ເປັນຖ້າ ຖ້າເງິນແຕ່ວ່າໃຫ້ຈະລ່ຳຈະລວຍເນາະ ຖ້າຕອນສວດຕອນເຊົ້ານີ້ໃຫ້ລວຍກັບຄືນມາຫາເດີ. ສາທຸ ຢູ່ດີມີແຮງ ຂໍຂອບຄຸນຂອບຄຸນ. ພໍ່ກຳພົນນີ້ກໍໄດ້ໂມທະນາຕະຫຼອດເລີຍເນາະ ຍາມໃດເພິ່ນກໍໂມທະນາກັບແມ່ອອກ ວຽງພອນປະມານນັ້ນເນາະ ແລ້ວກໍຖືວ່າເປັນໂມທະນາຊ່ວຍສ້າງກຸຕິຕະຫຼອດເນາະ ພໍ່ແມ່ປະຊາຊົນທັງຫຼາຍເນາະ ແລ້ວກໍທາງອື່ນໆເນາະ ກໍໄດ້ເຮັດໄດ້ສ້າງອາຄານ ອັນນີ້ໄດ້ເພິ່ນວ່າຄວາມສະໝັກສາມັກຄີເນາະ ເປັນບໍ່ເກີດແຫ່ງຄວາມສຳເລັດເນາະ. ເຮົາໃຫ້ຄວາມສຳຄັນເນາະ ເຖິງວ່າຄູບາເປັນຄົນຍັງໜຸ່ມຍັງນ້ອຍເນາະ ແຕ່ວ່າເຮັດເພື່ອສາສະໜາເນາະ ເຮັດເພື່ອສ່ວນລວມ ສ່ວນເນາະ ປະໂຫຍດສ່ວນລວມ ບໍ່ໄດ້ແມ່ນຂອງຜູ້ໃດຜູ້ໜຶ່ງ ເປັນຂອງສາທຸທັງໂລກເລີຍເນາະ ສ່ວນເນາະ ຄັນຊິເວົ້າໃນແງ່ກວ້າງນະ ເປັນກວ້າງໆເນາະ ເປັນຂອງໂລກໃບນີ້ ວັດວາອາຮາມນີ້ນະ ພໍ່ແມ່ເພື່ອນຍາດໂຍມທັງຫຼາຍ ສະນັ້ນຈະເລີນພອນ ເພື່ອນຍາດໂຍມທີ່ ວັດນີ້ເພິ່ນກະ ຢູ່ລຸ່ມກໍດີເນາະ ຈະເລີນພອນມາທາງເທິງເດີ. ຍັງອີກໜ້ອຍໜຶ່ງເນາະ ລໍຖ້າອີກຊະເນາະ ຍັງອີກ 3 ນາທີເນາະ ກໍຊິເຂົ້າພິທີຊະເນາະ. 3 ນາທີ ໃສ່ບາດ ລໍຖ້າອີກໜ້ອຍໜຶ່ງ ອົດທົນໃຈລໍເນາະ. ທົດລອງຈິດໃຈພໍ່ແມ່ຂອງຍາດໂຍມເນາະ. ສະນັ້ນໃນວຽກການກໍ່ສ້າງນີ້ເນາະ ທາງໂຍມແມ່ໄກສອນເພິ່ນເປັນຫ່ວງເນາະ ແລ້ວກໍຢ້ານບໍ່ແລ້ວເນາະ ກໍອະນຸໂມທະນາບຸນເນາະ. ຄູບາກໍຄິດຍາກຄືກັນເດ້ ຖ້າເພິ່ນບໍ່ຊ່ວຍນີ້ກໍຍາກເນາະ. ອັນນີ້ຂໍອະນຸໂມທະນາບຸນເນາະ ກັບທາງຄອບຄົວໂຍມແມ່ໂຍມພໍ່ເພິ່ນເນາະ. ເພິ່ນກໍບໍ່ໄດ້ທໍ້ບໍ່ໄດ້ຖອຍເນາະ ບາງຄັ້ງກໍຄິດຖອຍຄືກັນເດ້ເນາະ. ຄົນເຮົາຂາດກຳລັງໃຈເນາະ. ສະນັ້ນໃຫ້ໝັ້ນຄົງໃນຕົວເອງ ໝັ້ນຄົງ ຫຼືວ່າມີຄວາມຍຶດໝັ້ນໃນພະທຳຄຳສອນຂອງພະພຸດທະເຈົ້າເນາະ ເປັນຍຶດໝັ້ນໃນອຸດົມການຂອງຕົວເອງເນາະ ກໍຈະບັນລຸເປົ້າໝາຍ. ຍັງອີກໜ້ອຍໜຶ່ງເນາະ ໂຍມພໍ່ໂຍມແມ່ ຍັງອີກໜ້ອຍໜຶ່ງກໍຊິແລ້ວແຫຼະ. ຄັນແລ້ວນີ້ແລ້ວກໍຊິເປັນໃບໜ້າໃບຕາຂອງພໍ່ແມ່ຂອງຕົນຍາດໂຍມເບິດສູ່ຜູ້ສູ່ຄົນເນາະ. ອັນນ່າ ທີ່ໄດ້ເປັນຂອງລວມນຳກັນຫັ້ນແຫຼະ. ເພິ່ນສາມາດອອກແບບໃຫ້ມີສິລະປະ ໂອ້ ອັນນີ້ ມີສີສັນເນາະ. ຄັນຊິເຮັດແບບທຳມະດາ ທຳມະດາກໍໄດ້ເນາະ ວັດ ແຕ່ວ່າ ມີໄຊຍາລາມ ໃຫ້ມັນດີ ໃຫ້ມັນອອກມາແບບພໍດີພໍງາມແຫຼະເນາະ. ແຕ່ບໍ່ເຖິງຂັ້ນຫຼູຫຼາພໍປານໃດດອກເນາະ ຄັນຊິເບິ່ງໃນແງ່ໜຶ່ງຫັ້ນນະວ່າ ຄັນເຮົາຊິເບິ່ງໃນດ້ານດີ ດ້ານບວກເນາະ ອັນນັ້ນຄົນເຮົາສຳຄັນແມ່ນ ເຮົາເບິ່ງໃນດ້ານບວກດີແຫຼະເນາະ. ຄັນເຮົາເບິ່ງໃນດ້ານລົບ ກໍຊິເຮັດໃນດ້ານລົບໃຫ້ຄົນເຮັດອັນນັ້ນ. ຄັນເຮົາເບິ່ງໃນດ້ານດີກໍດີເນາະ. ສະນັ້ນໃນມື້ນີ້ ຂໍພາສາ ນີ້ກໍຊື່ວັດຂອງເພິ່ນ. ເຮົາກໍຊິເຂົ້າມາຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ ແຕ່ລະວັດ. ຕົ້ນໂພໃຫຍ່ ວ້າວ ມື້ນີ້ກໍຖືວ່າແມ່ນມື້ອອກພັນສາ. ສະນັ້ນແລ້ວກໍຂໍອະນຸຍາດນຳຍາດນຳໂຍມເບິດສູ່ຜູ້ສູ່ຄົນ ອະນຸຍາດແຈ້ງຂ່າວບຸນຂ່າວກຸສົນເດີ. ບຸນກະຖິນວັດຫາຍໂສກເຮົາຊິໄດ້ຈັດຂຶ້ນໃນປະຈຳປີ 2025 ນີ້ ບຸນກະຖິນສາມັກຄີ. ເພິ່ນກໍມີຫຼາຍຄົນເນາະ ຢູ່ທາງໃນ ເພິ່ນມາຕັກບາດ. ສະບາຍດີ. ອັນນີ້ວັດອີ່ຫຍັງເນາະ? ວັດຫາຍໂສກ. ວັດຫາຍໂສກ. ໂອເຄ ຂອບໃຈ. ວັດຫາຍໂສກ. ຜູ້ໃດມາຕັກບາດຢາດນ້ຳກະດີ ມາຕັກບາດຢາດນ້ຳກະດີ ມາຮ່ວມໂມທະນາທານກະດີ ກໍຂໍໃຫ້ໄດ້ບຸນໄດ້ກຸສົນດັ່ງຈິດໃຈມຸ່ງມາດປາດຖະໜາ. ເບິ່ງຕົ້ນໝາກຂຽບ ນີ້ ເປັນໝາກ. ເປັນຮ້ານຄອຟຟີ. ບ້ານລາວຄາເຟ. ໂອ້ ອິນແປງເທມໂປ. ເຂົ້າໄປເບິ່ງທາງໃນວັດອິນແປງເນາະ. ເບິ່ງດູວ່າທາງໃນນີ້ເປັນແບບໃດ. ໂອ້ ອັນນີ້ເພິ່ນກະມີ ມີຄົນມາໃສ່ບາດ. ແມ່ນບໍ່ນີ້ ດອກເສດຖີ. ມີສອງຕົ້ນ ຕົ້ນໃຫຍ່. ອັນນີ້ກະຊິເປັນວັດອິນແປງ. ໂອ້ ດຽວນີ້ພໍດີ 8 ໂມງ ກະເລີ່ມມີຄົນອອກມາຫຼາຍ. ເຮົາອອກມາໄວໂພດເນາະ ເຮົາອອກມາແຕ່ 7 ໂມງ. ສ່ວນຫຼາຍ ຫຼາຍຄົນເພິ່ນກະຍັງບໍ່ທັນເຣດີ້. ແຊໆ ສາວໆ ເພິ່ນກຳລັງຊິຕັກບາດ. ເດ້ ວິດີໂອນີ້ເຮົາກະໄດ້ອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ເຮົາກະຍ່າງມາຈາກໂຮເທວຂອງເຮົາ ແລ້ວກະໄດ້ໄປເລາະຫຼາຍບ້ານ ຫຼາຍວັດ ກະຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ກະຊິເປັນອອກພັນສາ ແລ້ວກະເພິ່ນມີວິທີຕັກບາດຢູ່ແຕ່ລະວັດ. ບັດນີ້ເຮົາກະຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ຜູ້ໃດເຂົ້າມາເບິ່ງວິດີໂອນີ້ກະຂໍໃຫ້ຢູ່ດີມີແຮງເບິດທຸກຄົນ. ຂໍໃຫ້ໂຊກໃຫ້ໝານ ອອກພັນສາ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.